ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປຸສສານິ ປູຊານິຍານັງ ເອຕຳມັງຄະລະມຸດຕະມັງ ໂສຕະໂພຕີຕິ. ວາລະໂອກາດເບື້ອງໜ້າຕໍ່ຈາກນີ້ໄປ ອາດຕະມາຈະໄດ້ວິສັດສະນາບັນຫາ ລົດສາທຳມະເທດສະໜາ ພັນລະນາເຖິງສາທຸທຳຄຳສັ່ງສອນ ອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ນຳມາເວົ້າບອກເລົ່າສູ່ກັນຟັງ ພໍເປັນຂໍ້ຄິດພິນິດພິຈາລະນາ. ມື້ນີ້ໝາຍມີຄອບຄົວແມ່ອອກ ມຸດຈະລິນ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ເປັນເຄົ້າເປັນເຈົ້າມູນລະສັດທາ ພາຍໃນມີພະອາຈານໃຫຍ່ ສອນນິນ ແກ້ວນາມ ຄະນະກຳມະການ ອພສ ນະຄອນຫຼວງ, ປະທານ ອພສ ເມືອງສີສັດຕະນາກ, ພ້ອມດ້ວຍພະສົງສາມະເນນ ພະເຖລານຸເຖລະທຸກອາດທຸກອົງ ພາຍໃນເຂົ້າຮ່ວມ. ມື້ນີ້ເພື່ອເປັນສິລິມົງຄຸນໃຫ້ແກ່ເຈົ້າພາບເຈົ້າສັດທາ ໄດ້ຕ້ອງຕັ້ງກອງເຖລາພິເສກ ປົດສົງຂຶ້ນມາຈຳນວນສາມກອງ. ຕາມຫຼັກໃນທາງພະພຸດທະສາສະໜາເພິ່ນວ່າ ຜູ້ທີ່ມີຈິດມີສັດທາ ໄດ້ກໍ່ສ້າງກອງການກຸສົນ ເປັນບຸກຄົນທີ່ຫາໄດ້ໂດຍຍາກ. ເນື່ອງຈາກນັ້ນແລ້ວ ກ່ອນຈະໄດ້ຕັ້ງກອງບຸນກອງກຸສົນ ອັນແລກເພິ່ນກໍໄດ້ມີຈິດມີສັດທາດ້ວຍຄວາມເຫຼື້ອມໃສໃນບໍວອນພະພຸດທະສາສະໜາ. ນອກຈາກນັ້ນແລ້ວ ເພິ່ນກໍຍັງໄດ້ຫ້າງຫາກະກຽມ ຜ້າຜ່ອນທ່ອນສະໄບ ປັດໄຈໄສຍະທານ ເຂົ້ານ້ຳໂພຊະນະອາຫານ ອາຫານຫວານຄາວ ວັດຖຸປັດໄຈທັງເບິດທັງມວນ ໄດ້ຫ້າງຫາກະກຽມມາເປັນຈຳນວນຫຼາຍມື້ຫຼາຍວັນ. ມື້ນີ້ຕັ້ງກອງເຖລາພິເສກຂຶ້ນມາ. ກອງເຖລາພິເສກກໍຄືກັນກັບກອງຫົດ ກອງອັດຖະ ຕ່າງແຕ່ມີເຄື່ອງສັກກາລະບູຊາ ທີ່ແຕກຕ່າງອອກໄປຈາກກອງບວດກອງອັດຖະຕ່າງໆເນາະ. ນັ້ນຢູ່ໃນກອງເຖລາພິເສກຂອງເຮົາມີຫຍັງ? ສິ່ງທີ່ຂາດບໍ່ໄດ້ກໍມີ ເພິ່ນເອີ້ນວ່າບໍລິຂານແປດ. ຢູ່ໃນບໍລິຂານແປດຢ່າງແປດປະການນີ້ ເພິ່ນວ່າມີຜ້າສີ່ ເຫຼັກສາມ ນ້ຳໜຶ່ງ. ຜ້າສີ່ໄດ້ແກ່ ຜ້າສະບົງ ຜ້າສັງຄາ ແລ້ວກະຜ້າຄຸມ ແລ້ວກະຕົວທີສີ່ແມ່ນສາຍລາດຕະຄົດ ທີ່ເພິ່ນເອີ້ນວ່າຜ້າສີ່. ເຫຼັກສາມໄດ້ແກ່ ອັນທີໜຶ່ງບາດ, ອັນທີສອງເພິ່ນເອີ້ນວ່າມີດແຖ ຫຼືວ່າມີດໂກນ, ອັນທີສາມມາເພິ່ນເອີ້ນວ່າເຂັມຫຍິບ ຫຼືວ່າດ້າຍເນາະ ຫຍິບຜ້າ. ເພາະວ່າຢູ່ໃນຄັ້ງພຸດທະການນີ້ ພະສົງຂອງເຮົານີ້ບໍ່ມີເຄື່ອງມື ຫຼືວ່າບໍ່ມີເຄື່ອງຈັກທີ່ຈະຫຍິບຜ້າ ຕ້ອງໄດ້ໃຊ້ເຂັມຫຍິບ ໃຊ້ມືຫຍິບ. ແລ້ວກະນ້ຳໜຶ່ງ ບາດນີ້ ນ້ຳໜຶ່ງໝາຍເຖິງທຳມະກົກທີ່ຢູ່ໃນບາດ ທີ່ເປັນເຄື່ອງກອງນ້ຳ ຫຼືວ່າຂອງກອງນ້ຳ. ຢູ່ໃນຄັ້ງພຸດທະການ ຫຼືພະທຸດົງເພິ່ນຈະອອກເດີນຈາລິກ ສະແຫວງຫາໂມກຂະທຳ ສັນຈອນ ຫຼືວ່າໂຄຈອນ ເພິ່ນຖືທຸດົງຄະວັດ 13 ຂໍ້. ການທີ່ຈະສັນນ້ຳນັ້ນ ເພິ່ນຢ້ານແມງໄມ້ທັກແທຕ່າງໆ ຕົກລົງໄປໃນລຳຄໍຂອງເພິ່ນຈະເກີດເປັນອາບັດ. ເພິ່ນຈຶ່ງໄດ້ມີການກອງນ້ຳ, ເພິ່ນຈຶ່ງອະນຸຍາດໃຫ້ມີ ເອີ້ນວ່າບໍລິຂານແປດ. ແລະ ນອກຈາກບໍລິຂານແປດແລ້ວ ບັດນີ້ມີບໍລິວານ ດັ່ງທີ່ເຮົາເຫັນນີ້ແຫຼະ ມີຕຽງ ມີຜ້າຫົ່ມ ມີມຸ້ງ ມີໝອນ ເສື່ອສາດ ອາສະນະ ເສດຕາສັກ ຂັດຈຳມອນ ຕາລະບັດ ຖ້ວຍໂຖໂອຊາມ ພ້ອຍ ງ່ຽງ ມີດ ພ້າ ຈົກ ສຽມ ອັນນີ້ເອີ້ນວ່າເປັນບໍລິວານ. ແລະ ບັດນີ້ໃນນອກຈາກບໍລິວານແລ້ວ ສິ່ງທີ່ຂາດບໍ່ໄດ້ ດັ່ງທີ່ປະບໍ່ໄດ້ ກໍຄືເພິ່ນເອີ້ນວ່າດາບເງິນ ແລະ ດາບຄຳ ດັ່ງທີ່ສາລະວັດເພິ່ນໄດ້ຖວາຍໄປເມື່ອກີ້ນີ້ເນາະ. ເພິ່ນວ່າ ຝູງຂ້າທັງຫຼາຍ ຂົນຂວາຍຫາຍັງປັດໄຈໄຊຍະຊາດ ເປັນຕົ້ນອາດຍັງເງິນ ແລະ ຄຳ ນຳເອົາມາທຸກແຫ່ງ ບ່າຍແບ່ງຊື້ຫຼາຍປະການ ຊື້ທັງສຸວັນນະ ຊື້ທັງຫິລັນຍະປັດຕາ ຊື້ທັງໂກໄສຍະ ຊື້ທັງຈີວະລະເປັນເຂົ້າ ຊື້ທັງໝອນເທົ້າ ແລະ ຄຳພີ ຊື້ທັງເສດຕະສັດຕາລະປັດດີຮົ່ມກັ້ງ ຊື້ທັງໂອຕັກນ້ຳ ແລະ ຄັນທອງ ຊື້ທັງພູພັນມິງມາກງຽງ ສະໜາອາດປູລຽນ ທຽນຊ້າຍຂວາປູສະອາດ ດັ່ງທີ່ເພິ່ນເວົ້າໄປ. ແລະ ນອກຈາກນັ້ນແລ້ວຈຶ່ງມີດາບເງິນດາບຄຳເຂົ້າມາ ເພິ່ນກໍໄດ້ຖວາຍໄປວ່າ ຝູງຂ້າທັງຫຼາຍ ໄດ້ຂົນຂວາຍຫາຍັງຄຳແດງມາຕີແປງເປັນດາບ ໂສພາບພຽງດັ່ງໃບລານ. ສະນັ້ນແລ້ວ ກ່ອນຈະໄດ້ບົດສົງນີ້ ເຈົ້າພາບເຈົ້າສັດທາຈຶ່ງໄດ້ໄປຕີເອົາດາບເງິນດາບຄຳ ເພິ່ນວ່າໃຫ້ເໝາະສົມກັບຄວາມຕ້ອງການ ແລະ ກະປັດຈຸບັນຂອງຜູ້ທີ່ຈະບົດ. ດັ່ງຜູ້ເຖົ້າຜູ້ແກ່ບູຮານເພິ່ນວ່າ ສົມເດັດ ຖ້າເປັນສົມເດັດນີ້ ຕີດາບເງິນດາບຄຳໃຫ້ພຽງຫາງຕາ ຄືຫາງຕາເບື້ອງຊ້າຍ ແລະ ເບື້ອງຂວາເນາະ ເພິ່ນເອີ້ນວ່າສົມເດັດ. ບາດນີ້ພະອາຈານຊາ ສົມເດັດພຽງຕາ ພະອາຈານຊານີ້ພຽງຫູ ເພິ່ນໃຫ້ແທກຈາກຫູເບື້ອງຊ້າຍມາຫາຫູເບື້ອງຂວາ. ນອກຈາກບາດນີ້ພະອາຈານຊາແລ້ວ ແລ້ວກໍພະຄູ ພະຄູນີ້ແມ່ນຮອບງ່ອນ ເພິ່ນຈຶ່ງວ່າສຳເລັດນີ້ພຽງຕາ ຍາຊານີ້ພຽງຫູ ຍາຄູນີ້ຮອບງ່ອນ ດາບ. ແລ້ວຄູບາອາຈານ ຫຼືວ່າເຖົ້າແກ່ນັກປາດບັນດິດ ເພິ່ນກໍບໍ່ໄດ້ເວົ້າໄວ້ວ່າໃຫ້ໃສ່ໜ້ອຍໃສ່ຫຼາຍ ສຸດແລ້ວແຕ່ກຳລັງຂອງເຈົ້າພາບເຈົ້າສັດທາທີ່ຫາມາໄດ້ ທີ່ບໍ່ບຽດບຽນຕົນເອງ ແລະ ບໍ່ບຽດບຽນຜູ້ອື່ນ. ນີ້ແມ່ນເກີດເປັນບຸນເປັນກຸສົນ. ແລະ ນອກຈາກໄດ້ດາບເງິນດາບຄຳມາແລ້ວ ເຮົາຍັງໄດ້ເອີ້ນອີກຢ່າງໜຶ່ງວ່າ ນ້ຳມຸດທາພິເສກເນາະ ນ້ຳມຸດທາພິເສກ ນັ້ນໝາຍເຖິງເຮົາເອົານ້ຳນັ້ນມາ ແລ້ວເອົາໝາກສົ້ມປ່ອຍ ແລະ ຂີ້ໝິ່ນຫົວສູງມາປະສົມໃສ່ກັນ ແລ້ວເອົາມາໃຫ້ຄູບາອາຈານເພິ່ນຈະເລີນປູດສູດພຸດທະມົນ ເຈັດຕຳນານ 12 ຕຳນານ ເອີ້ນວ່າເປັນສິລິມົງຄຸນ. ມົງຄຸນນັ້ນແປວ່າຄວາມດີ ສະນີແປວ່າຄວາມງາມ. ຄູບາອາຈານກໍຊິໄດ້ສູດໄປແລ້ວວ່ານີ້ເນາະ ສາລະວັດເນາະ ກໍຊິໄດ້ສູດໄປແລ້ວ. ສະນັ້ນແລ້ວ ຄຸນງາມແລະຄວາມດີນັ້ນເກີດຂຶ້ນເພື່ອເອົາມາຫົດ ມາຍ້ອງແສງໃຫ້ແກ່ພະອາຈານ ຈະເກີດມີລິດທີລິດເດດ ເຕຊະອານຸພາບ ດັ່ງດາບເງິນດາບຄຳທີ່ເຮົາໄດ້ຕີເປັນແບບໃບລານ. ເພິ່ນໝາຍອຸປະມາອຸປະໄມເຖິງຜູ້ທີ່ເປັນເຈົ້າພາບເຈົ້າສັດທາກໍດີ ຜູ້ທີ່ໄດ້ຫົດກໍດີ ຈະມີສະຕິປັນຍາເກີດໃນຊາດນີ້ ແລະ ຊາດໜ້າ ເໝືອນດັ່ງຄົມຫອກ ຄົມດາບ ຄົມຟ້າ ຄົມມີດ ຄົມງ່າມເນາະ ຈະມີສະຕິ ແລະ ປັນຍາສະຫຼຽວສະຫຼາດ. ແລະ ຄູບາອາຈານທີ່ໄດ້ອາບນ້ຳດາບເງິນດາບຄຳແລ້ວ ກໍຈະມີບຸນຍະບາລະມີລາສີແກ່ກ້າຂຶ້ນມາຕື່ມອີກ. ເພິ່ນເອີ້ນວ່າແຖມສົມພານນາມມະຍົດ ໃຫ້ແກ່ພະສົງທີ່ດຳລົງຢູ່ໃນບໍວອນລະພະພຸດທະສາສະໜາ ໃຫ້ຈະເລີນໝັ້ນຍືນຖາວອນອີກຕໍ່ໄປ. ແລະ ການຫົດອັນທີໜຶ່ງ ກ່ອນຈະໄດ້ຫົດແລ້ວ ບາດນີ້ຄູບາອາຈານຍັງໄດ້ຈູງອ້ອມພະທາດສິມມາສາມຮອບ ວຽນພະທັກສິນ ພະພຸດ ພະທຳ ພະສົງ ເອົາພະລັດຕະນະໄຕແລ້ວ ເຂົ້າໄປສູ່ພິທີຫົດ ຄູບາອາຈານຈຶ່ງໄດ້ສູດໄຊຍະໂຕ ເພື່ອໃຫ້ມີໄຊຊະນະຜາບແພ້ສັດຕູໝູ່ມານຂ້າເສິກ ສັດຕູທັງຫຼາຍທັງມວນເນາະ ທັງຫຼາຍທັງມວນ ທັງໃນພົບນີ້ ແລະ ພົບໜ້າ. ນອກຈາກນັ້ນແລ້ວ ບາດນີ້ການຫົດຄັ້ງທີໜຶ່ງ ກໍຄືແມ່ອອກຜູ້ເປັນເຈົ້າພາບເຈົ້າສັດທາ ແມ່ອອກມຸດຈະລິນ ໄດ້ຫົດພະອາຈານ ສີວິໄລ ສາຍພູມີ ສາຍາເພິ່ນວ່າເມດຕາຈິດໂຕ. ແຕ່ກ່ອນແລ້ວເພິ່ນເປັນອາຈານສຳເລັດ ຫົດເທື່ອທີໜຶ່ງ ແລະ ຫົດເທື່ອທີສອງນີ້ເປັນພະອາຈານຊາ. ຕັ້ງແຕ່ບັດນີ້ເປັນຕົ້ນໄປ ແມ່ນຊື່ ແລະ ສາຍານາມຂອງເພິ່ນວ່າພະອາຈານຊາ ສີວິໄລ ສາຍພູມີ. ແມ່ອອກຕ້ອງເອີ້ນໃຫ້ຖືກ ພໍ່ກໍຕ້ອງເອີ້ນໃຫ້ຖືກ. ແລະ ອົງທີສອງມາ ພະອາຈານລັງເນາະ ຫອມເງິນ ເຕສະທຳໂມ ນີ້ແມ່ນສາຍາຂອງເພິ່ນ ຫົດໄປແລ້ວເທື່ອທີໜຶ່ງເນາະ ເພິ່ນເອີ້ນວ່າສົມເດັດ. ຫົດເທື່ອທີສອງນີ້ເພິ່ນເອີ້ນວ່າພະອາຈານຊາຄືກັນ ຊາລັງ ຫອມເງິນ ເຕສະທຳໂມ. ແລະ ອົງທີສາມແມ່ນພະອາຈານຄຳເຊີນ ກອນມະນີ. ນີ້ບໍ່ທັນໄດ້ຫົດຈັກເທື່ອ ໃນເມື່ອຫົດເພິ່ນຄັ້ງທຳອິດ ເພິ່ນເອີ້ນວ່າພະອາຈານສົມເດັດ. ແລະ ການຫົດຢູ່ໃນຫຼັກທາງພຸດທະສາສະໜາຂອງເຮົາ ເຖົ້າແກ່ບູຮານ ອັດຖະຕະຖາຄະທາຈານ ພໍ່ແມ່ຄູບາອາຈານເພິ່ນເວົ້າໄວ້ ມີຢູ່ຫົກຂັ້ນ ຫົກຢ່າງ ຫົກປະການ. ຫົດເທື່ອທີໜຶ່ງ ເພິ່ນເອີ້ນວ່າພະອາຈານສຳເລັດ, ຫົດເທື່ອທີສອງ ເພິ່ນເອີ້ນວ່າພະອາຈານຊາ, ຫົດເທື່ອທີສາມ ເພິ່ນເອີ້ນວ່າພະອາຈານພະຄູ ຫຼືວ່າພະຄູ ຈານຄູ, ຫົດເທື່ອທີສີ່ ເພິ່ນເອີ້ນວ່າພະຫຼັກຄຳ, ຫົດເທື່ອທີຫ້າ ເພິ່ນເອີ້ນວ່າພະລູກແກ້ວ, ຫົດເທື່ອທີຫົກ ເພິ່ນເອີ້ນວ່າພະຍອດແກ້ວ. ມີຫົກຂັ້ນ ຫົກຕຳແໜ່ງ. ແລະ ບັດນີ້ໃນການຫົດນີ້ບໍ່ແມ່ນວ່າຊິຢູ່ຊື່ໆ ຄຶດຂຶ້ນໄດ້ແລ້ວຕັ້ງໃຈຫົດ ບໍ່ແມ່ນ. ຕ້ອງມີພໍ່ອອກແມ່ອອກ ການຈັດຕັ້ງບ້ານເມືອງ ຄູບາອາຈານເຫັນດີເຫັນພ້ອມ ເຫັນຄຸນງາມຄວາມດີຂອງເພິ່ນຢູ່ໃນວັດໃນວາ ເພິ່ນສ້າງສາວັດວາອາຮາມ ຢູ່ດ້ວຍສິນ ສະມາທິ ປັນຍາ ອົບຮົມບົ່ມສອນພະສົງສາມະເນນ ອອກຕົນຍາດໂຍມໃຫ້ຮູ້ບາບບຸນຄຸນໂທດສິນທຳ ສິ່ງທີ່ບໍ່ເປັນປະໂຫຍດ ແລະ ເປັນປະໂຫຍດແກ່ປະເທດຊາດບ້ານເມືອງ ຊ່ວຍເຫຼືອເກື້ອກູນ. ເຫັນວ່າເພິ່ນນັ້ນມີຄວາມເປັນຜູ້ໃຫຍ່ ມີທັດສະນະຄະຕິດີແລ້ວ ຈຶ່ງໄດ້ຫົດສົມຍ້ອມແສງຂຶ້ນມາໃຫ້ເປັນພະສົມເດັດ ຫຼືວ່າພະຊາ. ບໍ່ແມ່ນວ່າຢູ່ຊື່ໆ ຕັ້ງກອງຫົດຂຶ້ນມາວ່າ ຂ້ອຍຊິຫົດຂ້ອຍເດີ ແມ່ອອກມາຮ່ວມກິນຮ່ວມທານ ບໍ່ໄດ້ເນາະ. ເພາະວ່າຄັນແມ່ອອກນີ້ເຫັນສົມຄວນແລ້ວ ພໍ່ອອກ ສາລະວັດ ເຖົ້າແກ່ແນວໂຮມບ້ານເມືອງ ຝ່າຍບ້ານເມືອງເຫັນດີແລ້ວ ຈຶ່ງຫົດໄດ້. ຄັນເພິ່ນອຸປະມາອຸປະໄມຄືທາງນອກເຂົາ ກໍແມ່ນວ່າໄດ້ຮັບຫຼຽນ ຫຼືວ່າໃບຍ້ອງຍໍຕາມຊັ້ນຕາມຂັ້ນຕ່າງໆ ຕາມຄວາມປີຊາສາມາດຂອງໃຜຂອງມັນ. ແລ້ວຫົດເທື່ອທີໜຶ່ງ ບາດນີ້ມາທຳຄວາມເຂົ້າໃຈ ເພິ່ນເອີ້ນວ່າພະອາຈານສົມເດັດ ບວດເຂົ້າມາແລ້ວ. ເມື່ອບວດເຂົ້າມາແລ້ວ ໄດ້ສຶກສາຮ່ຳຮຽນມຸນນ້ອຍມຸນກາງ ເຈັດຕຳນານ 12 ຕຳນານ ສູດໄດ້ເທດໄດ້ໂຕທຳໄດ້ ສຳເລັດໃນການຮຽນສູດ ຮຽນເທດຂັ້ນເບື້ອງຕົ້ນເນາະ ເພິ່ນຈຶ່ງເອີ້ນວ່າຫົດ ເອີ້ນວ່າສຳເລັດ ແມ່ນໝາຍເຖິງສຳເລັດໃນການສຶກສາຮ່ຳຮຽນເນາະ. ຄືກັນກັບທາງນອກເຂົາຮຽນປະລິນຍາຕີ ປະລິນຍາໂທ ສຳເລັດລົງ ໄດ້ຮັບໃບປະກາດຍ້ອງຍໍສະລິຍະບັດຕ່າງໆເນາະ ອັນນີ້ເອີ້ນວ່າພະອາຈານສຳເລັດ. ບາດນີ້ຫົດຕົວທີສອງຂັ້ນຂຶ້ນມາ ພະອາຈານຊາເນາະ ພະອາຈານຊາ ໝາຍເຖິງທີ່ຢູ່ວັດຢູ່ວາມາແລ້ວ ຜ່ານການຫົດມາແລ້ວ ສຶກສາໄຕ່ຕອງຮຽນຮູ້ທຳວິໄນ ສ້າງວັດສ້າງວາໃຫ້ຮຸ່ງເຮືອງຈະເລີນສີວິໄລ ເປັນທີ່ເຄົາລົບຂອງອອກຕົນຍາດໂຍມ ສຶກສາຮ່ຳຮຽນໃຫ້ສຳເລັດ ມີການສ້າງສາພັດທະນາ ສ້າງພະທາດສິບມາກໍດີ ສ້າງຫໍແຈກກໍດີ ສ້າງສາລາໂຮງທຳກໍດີ ສ້າງກຸຕິກໍດີ ປະຕູໂຂງກໍດີ ຫ້ອງນ້ຳກໍດີ ເດີ່ນວັດກໍດີ ໃຫ້ສະອາດງາມຕາແລ້ວ ສຳເລັດໃນການສ້າງນັ້ນ ເພິ່ນຈຶ່ງຫົດອີກເທື່ອທີສອງ ຈຶ່ງວ່າພະອາຈານຊາເນາະ ພະອາຈານຊາ ນີ້ ຈັ່ງຊັ້ນໃດ໋. ບາດນີ້ອັນທີສາມນີ້ແມ່ນພະຄູ ຫຼັງຈາກຢູ່ໄປໄດ້ອີກ 4-5 ປີ ຮັບໃຊ້ພໍ່ແມ່ຄູບາອາຈານ ຊ່ວຍເຫຼືອງານພຸດທະສາສະໜາ ອະນຸເຄາະສົງເຄາະປະເທດຊາດບ້ານເມືອງ ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ ເບິ່ງວັດເບິ່ງວາ ບອກສອນຈົວເລັກຈົວນ້ອຍໃຫ້ຢູ່ໃນສິນໃນທຳ ຫຼືພໍ່ອອກແມ່ອອກມາວັນສິນວັນພະ ນຳພາໄຫວ້ພະສວດມົນໃຫ້ຮູ້ຮີດຄອງປະເພນີ ເປັນຜູ້ສອນໄດ້. ຫົດເທື່ອທີສາມ ເພິ່ນຈະເອີ້ນວ່າພະຄູ ນັ້ນໝາຍເຖິງເປັນຄູຂອງເທວະດາ ແລະ ມະນຸດທັງຫຼາຍ ເປັນທີ່ເຄົາລົບອັນປາບປຽນ ຈຶ່ງໄດ້ຫົດໃຫ້ເປັນພະຄູເນາະ. ແລະ ບັດນີ້ສ່ວນພະຫຼັກຄຳ ພະຍອດແກ້ວ ພະລູກແກ້ວ ນີ້ແມ່ນໝາຍເຖິງຊັ້ນຕຳແໜ່ງຂອງພະຜູ້ໃຫຍ່ຂັ້ນລະດັບຄະນະ ອພສ ແຂວງ ຫຼືວ່າ ອພສ ນະຄອນຫຼວງ ຫຼືວ່າພະສັງຄະລາດ. ສ່ວນຫຼາຍນີ້ຫົດແມ່ນປະເພດທີ່ແມ່ນເຈົ້າຟ້າມະຫາກະສັດ ຢູ່ໃນເສດຖີກະດຸມພີ ແມ່ນຈະຫົດໄປຕາມຂັ້ນຕາມຕອນ. ສະນັ້ນແລ້ວ ມື້ນີ້ຜູ້ທີ່ເປັນເຈົ້າພາບເຈົ້າສັດທາ ອອກຕົນຍາດໂຍມທີ່ໄດ້ມາຮ່ວມໂມທະນາ ກໍໄດ້ພິນິດພິຈາລະນາເຫັນພະອາຈານທັງສາມອົງແລ້ວ ຈຶ່ງໄດ້ສົມຄວນແກ່ການເວລາ ໄດ້ຫົດສົງຍ້ອມແສງຂຶ້ນມາ ເພື່ອໃຫ້ເພິ່ນມີກຳລັງໃຈສ້າງວັດສ້າງວາ ເພື່ອໃຫ້ມີກຳລັງອົກກຳລັງໃຈຢູ່ໃນບໍວອນພະພຸດທະສາສະໜາໃຫ້ຈະເລີນງອກງາມໄພບູນໄປ. ແລະ ອາຈານຈັ່ງຂໍອະນຸໂມທະນາ ແລ້ວກໍຂໍເສີມຂໍເຕີມໄປອີກໜ້ອຍໜຶ່ງເນາະ ຂໍເສີມຂໍເຕີມໄປອີກໜ້ອຍໜຶ່ງວ່າ ຫຼັງຈາກນັ້ນແລ້ວ ພວກເຮົານີ້ທັງເບິດທັງມວນນີ້ ທັງເບິດທັງມວນນີ້ ມາເຮັດກັນນີ້ ບຸນນີ້ເກີດຂຶ້ນຢູ່ໃນເບື້ອງຕົ້ນ ເກີດຂຶ້ນຢູ່ໃນທ່າມກາງ ແລ້ວກໍເກີດຂຶ້ນໃນທີ່ສຸດ. ເບື້ອງຕົ້ນຄືຫຍັງ? ໃນຫຼັກທາງພຸດທະສາສະໜາເພິ່ນວ່າ ບຸນເກີດຂຶ້ນສາມຢ່າງສາມປະການ. ອັນທີໜຶ່ງ ເພິ່ນເອີ້ນວ່າທານາໄມ ອັນທີສອງ ສີລະໄມ, ອັນທີສາມ ພາວະນາໄມ. ອັນທີໜຶ່ງ ທານະໄມ ໝາຍເຖິງການໃຫ້ທານ. ໃຫ້ທານແມ່ນໃຫ້ຫຍັງ? ເພິ່ນເອີ້ນວ່າໃຫ້ອາມິດສະທານ ໄດ້ແກ່ໃຫ້ເຂົ້າ ນ້ຳ ໂພຊະນະອາຫານ ຜ້າຜ່ອນ ທອນສະໄບ ປັດໄຈໄສຍະທານຕ່າງໆ ທັງເບິດທັງມວນນີ້ແມ່ນເບິດ. ໃຫ້ເຊື້ອຊາດອາສະໜານີ້ ເພິ່ນເອີ້ນວ່າອາມິດສະທານ. ສູງກວ່ານັ້ນຂຶ້ນມາ ເພິ່ນເອີ້ນວ່າ ສັບພະທານັງ ທຳມະທານັງ ສີນາຕິ. ການໃຫ້ທຳມະເປັນທານ ໃຫ້ຄຳບອກຄຳສອນ ຍ່ອມຊະນະການໃຫ້ທັງປວງ. ມີບຸນເກີດຂຶ້ນແລ້ວກັບເຮົາ ເພາະວ່າເຮົາໄດ້ໃຫ້ທານແລ້ວ ຄະນະເຈົ້າພາບເຈົ້າສັດທາ. ແລະ ອັນທີສອງມາ ບຸນສຳເລັດດ້ວຍການຮັກສາສິນ ກໍຄືທຸກເທື່ອເບື້ອງຕົ້ນແມ່ນເຮົາໄດ້ຮັກສາສິນເນາະ. ສິນຫ້າເປັນສິນຂອງຄາລະວາດຍາດໂຍມ, ສິນແປດເປັນສິນຂອງພໍ່ຂາວແມ່ຂາວ, ສິນ 10 ເປັນສິນຂອງສາມະເນນ, ສິນ 227 ເປັນສິນຂອງຄູບາອາຈານ. ຖ້າຜູ້ໃດຮັກສາໄດ້ ກໍຖືວ່າເປັນຜົນບຸນ, ບຸນເກີດຂຶ້ນ. ອັນທີສອງ ເອີ້ນວ່າທ່າມກາງ. ອັນທີສາມມາ ບຸນເກີດຂຶ້ນດ້ວຍການຈະເລີນເມດຕາພາວະນາ ສະດັບຮັບຟັງພະສັດທຳມະເທດສະໜາ ເຮັດໃຫ້ຈິດໃຈຂອງເຮົາເຍືອກເຢັນ, ເຮັດໃຫ້ຈິດໃຈຂອງເຮົາມີຄວາມປື້ມປີຕິຍິນດີໃນບຸນໃນກຸສົນທີ່ເຮົາໄດ້ເຮັດໄດ້ກະທຳ. ນີ້ກໍບຸນເກີດຂຶ້ນສາມທາງສາມປະການ ຄືກັນກັບໄດ້ສະດັບຮັບຟັງພະສັດທຳມະເທດສະໜາໃນຄັ້ງນີ້. ແລະ ນອກຈາກນັ້ນແລ້ວ ພະອາຈານນີ້ ພະອາຈານສີວິໄລນີ້ ເພິ່ນເປັນພະອາຈານຊາແລ້ວ. ອັນນີ້ບໍ່ແມ່ນວ່າອາຈານຍໍຕໍ່ໜ້າຕໍ່ຕາເພິ່ນ, ຂໍອະນຸໂມທະນາສາທຸນຳ. ເພິ່ນນີ້ສຳເລັດດ້ວຍຫ້າບໍ່ຫ້າປະການແລ້ວ. ຫ້າບໍ່, ບໍ່ທີໜຶ່ງຄືບໍ່ຫຍັງ? ເພິ່ນເອີ້ນວ່າບໍລິວານ. ມາເຫັນແລ້ວຫຼັງມື້ນີ້ ບໍລິວານເພິ່ນຫຼາຍ, ບໍລິວານເພິ່ນກວ້າງ, ບໍລິວານເພິ່ນດີ, ບໍລິວານເພິ່ນເຕັມປ່ຽມ, ຈຶ່ງມີບໍລິວານ. ນີ້ອັນທີໜຶ່ງ. ແລະ ອັນທີສອງ ບໍລິເວນ, ໝາຍເຖິງວ່າບໍລິເວນວັດວາອາຮາມ ເຮົາມາເບິ່ງແລ້ວເປັນລະບຽບ ຈົບງາມ ສະອາດສະອ້າງ ງາມຫູງາມຕາ ເຢັນຫູເຢັນຕາ. ອັນນີ້ກໍແມ່ນບຸນເກີດຂຶ້ນຂອງເພິ່ນ, ເພິ່ນນຳພາຈົວນີນ ຄູບາອາຈານ ສັງກະລີແມ່ຂາວ ເຮັດປະຕິບັດໜ້າທີ່ກິດຈະວັດ ເຊັດຖູອະນາໄມ ບໍ່ໃຫ້ຂາດສາຍ, ວັດວາຈຶ່ງເຫຼື້ອມໃສ ມີຄວາມສວຍງາມ. ນີ້ ແລະ ບໍ່ອັນທີສາມບາດນີ້, ບໍ່ອັນທີສາມນີ້ແມ່ນບໍ່ຫຍັງບາດນີ້? ເອີ້ນວ່າບໍລິການ. ເພິ່ນບໍລິການດີ, ເວົ້າຈາປາໄສກັບອອກຕົນຍາດໂຍມ, ອ່ອນນ້ອມຖ່ອມຕົນ, ບອກສອນຈົວນີນ ແມ່ອອກແມ່ຕົນມາວັນສິນວັນພະ ໄດ້ນຳພາໄຫວ້ພະສວດມົນ ເຫັນບໍ່? ເພິ່ນບໍລິການຫາເຂົ້າຫານ້ຳໃຫ້ກິນຕາມກາລະຕາມເວລາຕາມສົມຄວນຂອງເພິ່ນ. ນີ້ບໍ່ອັນທີສາມ. ບາດນີ້ບໍ່ທີສີ່ແມ່ນບໍລິກຳ. ບໍລິກຳໝາຍເຖິງແມ່ອອກມາຕັກບາດຢາດນ້ຳຍາມວັນສິນວັນພະ, ເພິ່ນບໍ່ສູດຫຼາຍເກີນໄປ, ບໍ່ທຽດຫຼາຍເກີນໄປ, ບໍ່ຊ້າເກີນໄປ, ບໍ່ໄວເກີນໄປ, ມີທີຄະລັດສາ ໂຄສາອາໂຄສາ ສຽງສັ້ນສຽງຍາວ ສົມກັບເປັນພະທາງໃຕ້ທີ່ໄດ້ຖືກການສຶກສາອົບຮົມຮ່ຳຮຽນມາ. ການສູດການເທດນີ້ຕ້ອງໄດ້ຮຽນໄດ້ ຈຶ່ງສູດໄດ້ເທດໄດ້. ຄັນບໍ່ຮຽນແລ້ວສູດກໍໄດ້ ແຕ່ມັນບໍ່ເປັນຈັງຫວະ ບໍ່ເປັນທຳນອງ ບໍ່ເຂົ້າໝູ່ເນາະ. ສະນັ້ນແຫຼະຈຶ່ງວ່າມີທີຄະລັດສາ ໂຄສາອາໂຄສາ. ນີ້ເພິ່ນກໍບໍລິກຳດີ ສູດໄດ້ເທດໄດ້ ຈົບ ຮຽນໂຕທຳໄດ້ຂອງເພິ່ນ ສົມກັບໄດ້ຍົກຍ້ອງຍອມເພິ່ນຂຶ້ນມາເປັນພະຊາ. ແລະ ອັນທີຫ້າ ປະການສຸດທ້າຍມາ ເພິ່ນໄດ້ບໍລິຈາກ ເຫັນບໍ່? ເພິ່ນໄດ້ບໍລິຈາກ ໝາຍເຖິງໄດ້ບໍລິຈາກສະຫຼະໂຕຂອງເພິ່ນເອງ, ກໍ່ສ້າງຄອບຄົວເຮືອນຊານ, ເສຍສະຫຼະເພື່ອວັດວາ ເພື່ອສາສະໜາ, ສ້າງສາຖາວອນວັດຖຸດັ່ງທີ່ເຮົາເຫັນ. ຖາວອນວັດຖຸນັ້ນມີຫຍັງ? ຄືເຮົາຢູ່ນີ້ແຫຼະແມ່ນສາລາ, ສິມ, ຫໍແຈກ, ຫໍກອງ, ຫໍພະ, ກຳແພງ, ຫ້ອງນ້ຳ, ເດີ່ນວັດນີ້ແມ່ນຖາວອນວັດຖຸ. ເພິ່ນສ້າງໄດ້ກໍເປັນບຸນເປັນບາລະມີທີ່ເພິ່ນເຮັດໄດ້ ຫ້າຢ່າງຫ້າປະການທີ່ເພິ່ນເຮັດໄດ້ ແລະ ກະທຳໄດ້ເນາະ. ສະນັ້ນແລ້ວເຮົານີ້ເປັນຜູ້ເດີນຕາມເພິ່ນ, ເພິ່ນໄດ້ເສຍສະຫຼະດ້ວຍຈິດ, ດ້ວຍສິນ, ດ້ວຍສະມາທິ, ດ້ວຍປັນຍາ, ດ້ວຍຈະຕຸປັດໄຈ. ນອກຈາກນັ້ນແລ້ວ ເພິ່ນຍັງໄດ້ແບ່ງເບົາພາລະ, ນອກຈາກການຈັດຕັ້ງເຈັບເປັນເອັນອຸ່ນ ເພິ່ນກໍໄດ້ໄປຊ່ອຍແບ່ງເບົາພາລະ, ມີນ້ຳດື່ມ, ມີກາເຟ, ມີປັດໄຈ ໄດ້ຊ່ອຍເນາະ ແບ່ງເບົາພາລະຄວາມທຸກ ຄວາມເຈັບ ຄວາມເປັນ ໃຫ້ແກ່ຄອບຄົວທີ່ຂາດເຂີນ, ຫ້ອງການບ້ານ ຫ້ອງການນ້ຳ ຕ້ອງການຫຍັງເພິ່ນກໍໄປຊ່ອຍນັ້ນ. ຄືເພິ່ນບໍລິບູນສົມບູນດ້ວຍຫ້າຢ່າງຫ້າປະການແລ້ວ. ບາດນີ້ສຳລັບແມ່ອອກພໍ່ອອກເຮົາ ຖ້າຫາກວ່າມີຈະຕຸປັດໄຈເງິນຄຳແລ້ວ ຖ້າຢາກອຸດົມສົມບູນ ມັ່ງມີພູນສຸກ ປັກຄຸມຊຸ່ມເຢັນ ບໍ່ຂາດບໍ່ເຂີນແລ້ວ ຢູ່ໃນຫຼັກທາງພຸດທະສາສະໜາຂອງເຮົາ ຫຼື ເຖົ້າແກ່ບູຮານເພິ່ນເວົ້າເປັນປິດສະໜາໄວ້ຢ່າງນີ້ວ່າ ເນາະ ເວົ້າໄວ້ວ່າ ໃຫ້ແບ່ງຊັບສິນສົມບັດອອກເປັນສີ່ສ່ວນ. ຖ້າຜູ້ໃດຢາກຄ້ຳຢາກຄູນເມື່ອໜ້າ ໃຫ້ຈື່ໄວ້ ຈົດໄວ້ກໍໄດ້ ແມ່ອອກ. ໃຫ້ແບ່ງອອກເປັນສີ່ສ່ວນເນາະ. ສ່ວນທີໜຶ່ງນີ້ ເພິ່ນວ່າເອົາໄປໃສ? ເອົາໄປໃຊ້ໜີ້ເກົ່າ. ສ່ວນທີສອງ ເອົາໄປຖິ້ມໃສ່ປາກງູເຫົ່າງູສາ. ສ່ວນທີສາມນີ້ແມ່ນເອົາໄປຖິ້ມລົງນ້ຳ ຫຼືວ່າໄປຖິ້ມລົງເຫວ. ສ່ວນທີສີ່ນີ້ແມ່ນເອົາໄປຝັງດິນໄວ້. ແລ້ວກໍພິຈາລະນານຳກັນ ອາຈານເວົ້າຊິຖືກຫຼືຊິຜິດ. ບໍ່ແມ່ນຊິວ່າອອກໃບ ໃບ 50 ພັນໃຫ້ໄປຝັງດິນໄວ້ ໃບ 20 ພັນໃຫ້ໄປຖິ້ມລົງນ້ຳ ໃບແສນໃຫ້ໄປຖິ້ມໃສ່ປາກງູເຫົ່າງູສາ ບໍ່ແມ່ນແນ່ນອນ ທຸກຊ້ຳ. ເອົາໄປຝັງດິນໄວ້ນັ້ນຄືຫຍັງ? ເອົາໄປໃຊ້ໜີ້ເກົ່ານັ້ນໝາຍເຖິງການເອົາໄປຕອບບຸນແທນຄຸນຜູ້ທີ່ມີພະຄຸນ ຫຼື ອຸປະກາລະຄຸນທັງຫຼາຍ ຜູ້ທີ່ລ້ຽງເຮົາມາພາໃຫຍ່ ນັ້ນກໍຄືບິດາມານດາ. ຕອບບຸນແທນຄຸນ ໃຊ້ໜີ້ແທນສິນ. ການຕອບບຸນແທນຄຸນ ໃຊ້ໜີ້ແທນສິນພໍ່ແມ່ນີ້ມີຢູ່ສີ່ຢ່າງ ເພິ່ນເອີ້ນວ່າປັດໄຈສີ່ ການລ້ຽງດູເບິ່ງແຍງ. ລ້ຽງອັນທີໜຶ່ງ ລ້ຽງດ້ວຍເຂົ້ານ້ຳໂພຊະນະອາຫານ. ພໍ່ແມ່ຂອງເຮົານີ້ເຖົ້າແກ່ຊະລາລົງແລ້ວ ອາຫານໃດທີ່ເພິ່ນກິນໄດ້ ເພິ່ນແຊບ ບໍ່ຜິດຕໍ່ພະຍາດໂລຄາຂອງເພິ່ນເນາະ ເໝາະສົມກັບການກັບໄວກັບສັງຂານຂອງເພິ່ນ ເຮົາຕ້ອງຫາໃຫ້ໝາກໄມ້ໝາກຕອກ ໝາກພູຢາຂ້ຽວ ຫາໃຫ້ເພິ່ນ. ນີ້ລ້ຽງອັນທີໜຶ່ງເນາະ ເຄື່ອງສົ້ມຂອງຫວານ. ລ້ຽງອັນທີສອງ ລ້ຽງດ້ວຍ ເພິ່ນເອີ້ນວ່າເສື້ອຜ້າອາພອນ. ເສື້ອຜ້າອາພອນ ຜູ້ເຖົ້າຜູ້ແກ່ແລ້ວ ເຮົາຕ້ອງເຮັດໃຫ້ເພິ່ນ ຫາໃຫ້ເພິ່ນຕາມສົມຄວນຕາມເວລາ. ມີສິ້ນໄໝເສື້ອໄໝກໍຊື້ໃຫ້ເພິ່ນນຸ່ງ ໃຫ້ເພິ່ນນຸ່ງໄປວັດໄປວາ ໄປເຮັດບຸນສິນກິນທານ ໄປເຂົ້າສັງຄົມ ງານອະນຸເຄາະສົງເຄາະນຳບ້ານນຳເມືອງເພິ່ນ ໃຫ້ຈົບໃຫ້ງາມພໍ່ແມ່ເຮົາ. ຄັນເຮົາບໍ່ເບິ່ງໃຜລະຊິເບິ່ງເພິ່ນນະ. ແລະ ອັນທີສາມມາ ລ້ຽງເພິ່ນດ້ວຍທີ່ຢູ່ອາໄສ. ຢາກບໍ່ຢາກແລ້ວ ພໍ່ກັບແມ່ນີ້ທີ່ຢູ່ອາໄສຕ້ອງໄດ້ເບິ່ງ ເພິ່ນເຖົ້າເພິ່ນແກ່ແລ້ວ 70-80 ປີແລ້ວ ຍັງຊິໄປໃຫ້ເພິ່ນຂຶ້ນເຮືອນຊັ້ນສອງຊັ້ນສາມນີ້ ໂອ້ ກໍເມື່ອຍ. ແຕ່ຄັນພວກເຮົາຂຶ້ນທ່ຽວຂຶ້ນທ່ຽວລົງມື້ໜຶ່ງກໍຍັງເມື່ອຍ. ເພິ່ນຜູ້ເຖົ້ານີ້ແຮງ ແຕ່ຄັນກິນເຂົ້າຊື່ໆ ຄ້ຽນເຂົ້າກໍຍັງເມື່ອຍ. ແລະ ບັດນີ້ຜູ້ເຖົ້ານີ້ພັດໃຈເບົາ ຄຽດງ່າຍ ໃຈດີທໍ່ໝາກປ້າຍ ໃຈຮ້າຍທໍ່ໝາກຕູມ. ຢາກໃຫ້ລູກຢາກໃຫ້ຫຼານເອົາອົກເອົາໃຈເດ້ ເບິ່ງແຍງດູແລເນາະ. ສະນັ້ນເບິ່ງໃຫ້ເພິ່ນດີ ພວມຍັງມີໂອກາດ ພວມຍັງມີເວລາ ພວມຍັງມີຊີວິດໄດ້ຢູ່ຮ່ວມກັນ ຈົນໃຫ້ເພິ່ນສິ້ນລົມຫາຍໃຈແລ້ວ ເຮົາຊິເສຍໃຈຕາມທີຫຼັງກໍບໍ່ໄດ້ເນາະ. ບາງຄົນນີ້ໂຊກດີ ມີທັງພໍ່ທັງແມ່ ໄດ້ມາຟັງອາຈານເວົ້າ ກໍຊິອອກໄປກໍຊິໄດ້ເບິ່ງແຍງດູແລ. ບາງຄົນໂຊກຮ້າຍໄປໜ້ອຍໜຶ່ງ ໄປແລ້ວເດ້ແມ່ ໄປແລ້ວເດ້ພໍ່ ເຫຼືອແຕ່ແມ່ເຫຼືອແຕ່ພໍ່. ບາງຄົນໂຊກຮ້າຍທີ່ສຸດ ໄປທັງແມ່ທັງພໍ່ເລີຍ ບໍ່ໄດ້ຕອບແທນບຸນຄຸນເນາະ. ມາໃນລ້ຽງທີສີ່ມາ ເພິ່ນເອີ້ນວ່າລ້ຽງດ້ວຍໂລຄາພະຍາດ ຫຼືວ່າຢາຮັກສາໂລກ. ເມື່ອພໍ່ແມ່ຂອງເຮົາເຈັບເປັນເອັນອຸ່ນ ຕ້ອງພາໄປຫາໝົດຫາໝໍ ໄປໃຫ້ແພດໝໍເພິ່ນວິເຄາະເຈາະເລິກເບິ່ງວ່າເພິ່ນເປັນພະຍາດອີ່ຫຍັງ ເພື່ອຈະໄດ້ເອັກຊະເຣ ຊີທີ ບົ່ງຢາມາຕາມມະຕິພະຍາດຂອງເພິ່ນ. ຄະລຳຫຍັງກໍຕ້ອງໃຫ້ເບິ່ງເພິ່ນ. ອັນນີ້ລ້ຽງພໍ່ແມ່ດ້ວຍປັດໄຈສີ່ ນັ້ນກໍຄືໃຊ້ໜີ້ເກົ່າ. ນອກຈາກນັ້ນແລ້ວກໍໄປເຮັດບຸນສິນກິນທານ ຄືແມ່ອອກມຸດຈີລິນນີ້ແຫຼະ ນຳພາລູກຫຼານຍາດຕິພີ່ນ້ອງມາເຮັດບຸນໄວ້ ຝັງໄວ້ໃນພຸດທະສາສະໜາ. ເພິ່ນເອີ້ນວ່າໃຊ້ໜີ້ເກົ່າແລ້ວນີ້ ຝັງໄວ້ໃນພຸດທະສາສະໜາເນາະ. ແລະ ອັນທີສອງມາ ບັດນີ້ເອົາໄປຖິ້ມໃສ່ປາກງູເຫົ່າງູສາ ນັ້ນໝາຍເຖິງເອົາໄປໃຫ້ລູກໃຫ້ເຕົ້າຂອງເຮົາທຸກມື້. ເອົາໄປໂຮງຮ່ຳໂຮງຮຽນ ຊື້ເຄື່ອງນຸ່ງ ຊື້ເຄື່ອງໃຊ້ໄມ້ສອຍ ອາຫານການກິນໃຫ້ລູກໃຫ້ເຕົ້າ. ເພາະວ່າອັນຕະລາຍໃນພວກນີ້ ເພິ່ນປຽບເໝືອນກັບງູເຫົ່າງູສາ. ຖ້າມັນຂໍເງິນບໍ່ໄດ້ ມັນຊິໄປໂຮງຮຽນນີ້ 50 ພັນ 20 ພັນນີ້ ມັນກໍກົດເຈົ້າຢູ່ຫັ້ນແຫຼະ. ອີ່ແມ່ຂ້ອຍຢາກໄດ້ໂທລະສັບໃໝ່ ອີ່ແມ່ຂ້ອຍຢາກໄດ້ລົດຈັກໄຟຟ້າ ຢາກໄດ້ລົດຖີບໄຟຟ້າ ຢາກໄດ້ໂທລະສັບ. ຄັນບໍ່ໄດ້ມັນກໍກົດເຈົ້າ ຄືກັນກັບງູເຫົ່າງູສານີ້ເດ້ ສັບເຈົ້າ ຕອດເຈົ້າພ້ອມ. ເຜີໆນີ້ຄຽດບໍ່ອອກເຈົ້າຫ້ອງ ສາມມື້ສີ່ມື້ ຄຽດຂັດເຈົ້າອີກ. ເພິ່ນຈຶ່ງວ່າງູເຫົ່າງູສາພວກນີ້. ສະນັ້ນເຮົາຕ້ອງແບ່ງໃຫ້ມັນ ໃຫ້ມັນຖືກຕ້ອງເດີ ອອກເດີ. ແບ່ງໄວ້ໂລດ ມື້ນີ້ໄປໂຮງຮຽນ 20 ພັນ ມື້ແລງຊື້ອັນນັ້ນຂອງກິນ 20 ພັນ ແບ່ງໃຫ້ມັນຖືກ ບໍ່ຊັ້ນນະຜິດກັນຕະຫຼອດ. ໂອ້ ຜິດກັບລູກນີ້ທຸກໃຈທີ່ສຸດເດ້ແມ່ອອກເນາະ. ຜິດກັບຜົວກັບເມຍນີ້ເພຍຫົວໃຈທີ່ສຸດ. ຜິດກັບລູກກັບເຕົ້ານີ້ທຸກໃຈທີ່ສຸດ. ຜິດກັບເພື່ອນບ້ານນີ້ລຳຄານທີ່ສຸດ. ຜິດກັບເພື່ອນຮ່ວມງານນີ້ຟຸ້ງຊ່ານທີ່ສຸດ. ບໍ່ຜິດກັບໃຜນີ້ສະບາຍໃຈທີ່ສຸດເນາະ. ແລະ ນອກຈາກນັ້ນ ປະການທີສີ່ ບັດນີ້ ປະການທີສາມ ເອົາໄປຖິ້ມລົງເຫວເນາະ ເອົາໄປຖິ້ມລົງເຫວ ຫຼືວ່າເອົາໄປຖິ້ມລົງນ້ຳ. ໂຕນີ້ນີ້ແມ່ນໝາຍເຖິງເຮົາເອົາມາແບ່ງມາໃຊ້ໃນຊີວິດປະຈຳວັນ ຊື້ເຂົ້ານ້ຳໂພຊະນະອາຫານ ຊື້ອິນເຕີເນັດ ຊື້ນ້ຳມັນລົດ ຊື້ເຄື່ອງໃຊ້ໄມ້ສອຍຢູ່ໃນຄອບຄົວເຮືອນຊານ ອາຫານການກິນ ເບິ່ງແຍງຄ່ານ້ຳຄ່າໄຟ ຄືກັນກັບຖິ້ມລົງນ້ຳ ໄດ້ລົງເຫວເດ້. ແຕ່ລະມື້ ແຕ່ລະເດືອນມາໄດ້ 3 ລ້ານ 4 ລ້ານ ຄ່າໄຟຄ່ານ້ຳ ແມ່ນແຕ່ວ່າບໍ່ໄດ້ກັບຄືນມາອີ່ຫຍັງ ເພິ່ນຊື້ດວງ ຊ່ວງນີ້ພາຄ່ານ້ຳຄ່າໄຟມາແພງ ບໍ່ ເພິ່ນຈະເອີ້ນວ່າເອົາໄປຖີບລົງເຫວ ແມ່ນກິນໃນຊີວິດປະຈຳວັນແຕ່ລະມື້ແບ່ງອອກ ແລະ ປະການທີສີ່ມາແມ່ນເອົາໄປຝັງດິນໄວ້ ແມ່ນໝາຍເຖິງວ່າເຮົາໄປເຮັດບຸນ ຫຼືວ່າເຮົາໄປຝາກທະນາຄານໄວ້ ເກັບໄວ້ເປັນກອບເປັນກຳ ເພື່ອເບິ່ງແຍງສຸຂະພາບ ຫຼືໃນຍາມຂັດສົນຂອງເຮົາ ຕ້ອງແບ່ງອອກໃຫ້ມັນໄດ້ ນ້ອຍກໍແບ່ງໃຫ້ມັນໄດ້ ຖ້າເຮົາແບ່ງໄດ້ ມັນຈະເປັນສີ່ສ່ວນນີ້ ກິນບໍ່ບົກ ຈົກບໍ່ລົງ ບໍ່ຂາດບໍ່ເຂີນເນາະ. ສະນັ້ນແລ້ວມາຮອດນີ້ ຂ້ານ້ອຍ ຫຼືວ່າອາດຕະມາ ຂໍອະນຸຍາດ ຂໍຖືໂອກາດຍາດເວລາທີ່ພໍ່ແມ່ຄູບາອາຈານໄດ້ເມດຕາໃຫ້ຂ້ານ້ອຍໄດ້ເທດສະໜາ ເອີ້ນວ່າຈັບຈູດກັນໂລດ ໂທບອກກັນແລ້ວກໍມາເນາະ ກະຢ່າງຈູດກະຈູດເນາະ ແຕ່ວ່າບໍ່ເຜົາກໍພໍ. ສະນັ້ນແລ້ວຂໍອະນຸໂມທະນາສາທຸນຳພະອາຈານໃຫຍ່ ສອນນິນ ແກ້ວນາມ ທີ່ເປັນປະມຸກປະທານໃນຄັ້ງນີ້ ແລ້ວກະເຈົ້າພາບເຈົ້າສັດທາ ແມ່ອອກ ມຸດຈະລິນ ທີ່ໄດ້ເຮັດບຸນເຮັດກຸສົນໃນຄັ້ງນີ້ ພ້ອມດ້ວຍອົກຕົນຍາດໂຍມຊາວບ້ານດອນນົກກຸ້ມ ຍາດຕິພີ່ນ້ອງທັງເບິດທັງມວນ ມາຮ່ວມສິນບຸນສິນກິນທານໃນຄັ້ງນີ້ ອາຈານຂໍອຳນາດຄຸນສິນ ຄຸນທຳ ຄຸນສິນຫ້າ ຄຸນສິນແປດ ຄຸນສິນ 10 ຄຸນສິນ 227 ຄຸນພະກຳມະຖານ ອຳນາດບາລະມີແຫ່ງການໄຫວ້ພະສວດມົນ ຈະເລີນເມດຕາພາວະນາທຸກເຊົ້າຄ່ຳວັນຄືນໃນໄຕມາດ 3 ເດືອນກໍດີ ຈົ່ງຄ້ຳຊູຍູ້ໜູນໃຫ້ເຈົ້າພາບເຈົ້າສັດທາ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍເຄາະ ຫາຍເຂັນ ຫາຍບາບ ຫາຍເວນ ຫາຍພະຍາດໂລຄາ ກິນຢ່າບົກ ຈົກຢ່າລົງ ໃຫ້ໝັ້ນຍືນ ຄ້ຳຄູນ ໂຊກໝານ ສຸຂະພາບແຂງແຮງ ລ່ຳລວຍ ສວຍງາມເບິດທຸກຄົນດ້ວຍເທີ້ນ.